ສະບາຍດີ ມື້ນີ້ເຮົາຊິມາຖ່າຍໂຮເທວໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ກະຊິເປັນໂຮເທວເຮົາມາເຊົ່າຢູ່ສີຫອມ ຄືນໜຶ່ງ 15 ໂດລາ. ມັນກະມີບ່ອນໄວ້ເຄື່ອງ ແລ້ວກະຫ້ອງນ້ຳ ແລ້ວກະມີຕູ້ເຢັນ ມີຕຽງໃຫຍ່ ແລ້ວກະທາງນອກນີ້ ດຽວນີ້ເປັນຕອນເຊົ້າເນາະ ທາງນອກນີ້ຊິມີແບບຮ້ານອາຫານ ແລ້ວກະກາງຄືນນີ້ ຄົນນີ້ຊິຍ່າງເຕັມລະແຖວນີ້ ເພາະວ່າມັນເປັນແບບຫົນທາງເຂົາເຈົ້າຍ່າງຢູ່ແຖວສີຫອມ. ແລ້ວກະເບື້ອງຂວາມືນີ້ຊິເປັນວັດອົງຕື້. ນີ້ເນາະ ອັນນີ້ກະຊິເປັນວິນໂດ ວິນໂດໃຫຍ່ເບິດເລີຍນີ້. ຫາກແຕ່ວ່າຫ້ອງນີ້ກະໂອເຄເນາະ ສຳລັບຄົນສອງຄົນນອນໄດ້ເນາະ ກະບໍ່ແມ່ນຫ້ອງໃຫຍ່ປານໃດ ກະໂອເຄເນາະ. ບັດນີ້ເຮົາກະຊິອອກໄປທາງນອກເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ແລ້ວກະຊິໄປແວ່ກິນອາຫານເຊົ້ານຳ. ຊື່ໂຮເທວຂອງເພິ່ນ Heaven G Hotel ເຈົ້າອະນຸໂຣດ ໄຮໂຊກ ຈັນທະບູລີ ເມືອງວຽງຈັນ. ນີ້ເນາະ ທາງນອກເບິ່ງກະບໍ່ງາມປານໃດ ເພາະວ່າດຽວນີ້ເພິ່ນກຳລັງກໍ່ສ້າງຫົນທາງໃໝ່ ເຫັນບໍ່? ເພິ່ນເຮັດຫົນທາງໃໝ່ເບິດນີ້ ເພິ່ນມ້າງໂຕເກົ່າອອກເນາະ ແລ້ວເພິ່ນກະຊິປູຫົນທາງໃໝ່. ບໍລິເວນນີ້ ດຽວນີ້ເບິ່ງອັນທາງນອກກະບໍ່ງາມປານໃດເນາະ ເພາະວ່າເພິ່ນອັນ construction ເຮັດ construction ໃໝ່. ແລ້ວໄປຊື່ຫັ້ນກະຊິເປັນສີຫອມ Food Market ເນາະ ເພິ່ນຂາຍອາຫານກາງຄືນ. ແຖວນີ້ກະຢູ່ໃກ້ຄີມຂອງ ໄປທາງໜ້າພຸ້ນເນາະ ກະຊິເປັນນ້ຳຂອງ. ເຫັນບໍ່ ທາງໜ້າວັດອົງຕື້ນີ້ ເພິ່ນກະມີ ATM machine. ບໍລິເວນນີ້ກະມີຫຼາຍໂຮເທວ. ວັດອົງຕື້. ເຮົາມາຈອບເບິ່ງຈັກໜ້ອຍເນາະ. ນີ້ ຖ່າຍໃຫ້ພີ່ນ້ອງໄດ້ເບິ່ງທາງໃນວັດອົງຕື້. ເຮົາເຄີຍມາແຕ່ກີ້ ຫາກແຕ່ວ່າເປັນຕອນກາງຄືນ. ອັນນີ້ກະຊິເປັນຕອນເຊົ້າ. ວັດເພິ່ນກະງາມຫຼາຍ. ໂອ້ ເພິ່ນມີສະນ້ຳ. ໄປເບິ່ງດູ ມີປາບໍ່? ໂອ້ ເພິ່ນກໍມີປາຫຼາຍໂຕ. ໂອ້ ເພິ່ນລ້ຽງປາ. ນີ້ກໍຊິເປັນປາ goldfish ມີພະຍານາກ. ອັນນີ້ກໍຊິເປັນທາງນອກວັດ. ນີ້ກໍຊິເປັນໂຮງແຮມສາລານາ. ເພິ່ນກໍມີບ່ອນນັ່ງຫຼິ້ນຢູ່ທາງນອກເນາະ. ໂອ້ ບໍລິເວນສີຫອມນີ້ ເພິ່ນຊິເຮັດຫົນທາງໃໝ່ເບິດເນາະ. ບາດແລ້ວນີ້ຄືຊິງາມລະນີ້. ເຮົາຄິດວ່າກັບມາເທື່ອໜ້ານີ້ ເພິ່ນຊິແລ້ວເບິດລະນີ້. ໂຮງແຮມຫຼາຍ. Memory Hotel. ວິດີໂອນີ້ເຮົາກໍຕ່າງເລາະຖ່າຍໃຫ້ເບິດທຸກຄົນເບິ່ງເນາະວ່າ ປັດຈຸບັນນີ້ສີຫອມເພິ່ນເປັນແບບໃດເນາະ. ໂອ້ ອັນນີ້ກໍຊິເປັນຮ້ານອາຫານ ເຫັນບໍ່ ເພິ່ນເຮັດວຽກໜັກດຽວນີ້ນະ ການກໍ່ສ້າງຢູ່ບໍລິເວນນີ້. ມີໂຮງແຮມ ມີ ATM machine ເຫັນບໍ່ພີ່ນ້ອງ? ອັນນີ້ເຮົາມານີ້ ເຮົາມັກຖ່າຍອັນນ່າ ເອົາ ATM machine ລົງໃຫ້ພີ່ນ້ອງໄດ້ເບິ່ງເນາະ ເພາະວ່າມີ FC ຫຼາຍຄົນເພິ່ນກໍຖາມມາວ່າ ອັນນ່າ ວິທີເອົາເງິນອອກຢູ່ປະເທດລາວສະບາຍຢູ່ບໍ່? ສະບາຍເດີພີ່ນ້ອງ ເພາະວ່າ ອັນນ່າ ATM machine ກໍເຮົາໃຊ້ແບບດຽວກັນກັບຢູ່ອາເມລິກາແຫຼະ ເວລາເຮົາເອົາເງິນອອກເນາະ ບໍ່ໄດ້ແຕກຕ່າງ. ໂອ້ ອັນນີ້ກໍເປັນວັດ. ປະເທດລາວເຮົາເນາະ ຕ່າງປະເທດເພິ່ນທ່ຽວມາເລື້ອຍໆ ມາຢ້ຽມຢາມ. ທາງໜ້ານີ້ກະຊິເປັນນ້ຳຂອງ ແລະຢູ່ນີ້ກະຊິມີຫຼາຍໂຮງແຮມເນາະ. ຖ່າຍໃຫ້ພີ່ນ້ອງໄດ້ເບິ່ງຄຽມຂອງ ບໍລິເວນນີ້ ຕອນເຊົ້າຕອນສວຍກະສ່ວນຫຼາຍບໍ່ມີຄົນເນາະ. ພຸ້ນລະ ຕອນແລງພຸ້ນລະເພິ່ນເປີດ ແລ້ວກະມີຄົນອອກມາຫຼາຍ ມາຫຼິ້ນມາຍ່າງ ເອັກຊີໄຊ ແລ້ວກະບາງຄົນກະມາກິນເຂົ້າກິນນ້ຳ. ທາງພຸ້ນກະຊິເປັນຫາດດອນຈັນ ດອນຈັນພາເລສ. ກໍມີຄົນອອກມາ ມານອນຫຼິ້ນຢູ່ພາກ. ໂອ້ ໄປທາງພີ້ຊິເປັນຫໍພະແກ້ວ. ເບື້ອງຊ້າຍຊິເປັນທາດດຳ. ໂອ້ ເບິ່ງເຂົ້າໄປ ໄປເບິ່ງດູເບື້ອງຊ້າຍນີ້. ໂອ້ ດອກຈຳປາງາມຫຼາຍ. ອັນນີ້ກະຊິເປັນທາດດຳ ຢູ່ໃກ້ໆສີຫອມ. ດຽວນີ້ເພິ່ນທຳຄວາມສະອາດເນາະ ປັດກວາດ. ຍ່າງມາຮ່ອມນີ້ກະມີໂຮເທວຫຼາຍ. ຮ້ານອາຫານກະຫຼາຍ. ຮ້ານສະເຕັກເຮົາສ໌. ໂອ້ ຮ້ານ Tokyo Sushi Seafood and Grill ແລ້ວກະຊິເປັນຮ້ານມີຊື່ສຽງດັງ Cafe Amazon. ບໍລິເວນນີ້ເພິ່ນເຮັດໃໝ່ເບິດນີ້. ຄາເຟ. ເປັນວັດ ຕ່າງປະເທດກໍຫຼາຍ ມີຫຼາຍຮ້ານອາຫານ. ອັນນີ້ກໍຊິເປັນບ່ອນຕະຫຼາດກາງຄືນທີ່ພວກເຮົາອອກມາເລາະເນາະ. ຕອນເຊົ້ານີ້ເພິ່ນບໍ່ມີຄົນເລີຍ. ແຖວນີ້ກໍປິດເບິດຕອນສວຍ. ເພິ່ນເປີດແຕ່ກາງຄືນພຸ້ນລະ ປະມານ 6 ໂມງແລງ. ຕາມເຮົາເບິ່ງນີ້ ເພິ່ນຊິເຮັດກວ້າງຂຶ້ນກວ່າເກົ່າ. ຂອບໃຈ. ນ້ຳເປັບຊີໃສ່ຂວດ. ມື້ນີ້ກໍໄດ້ສັ່ງກະເພົາໄກ່ມາກິນ. ອັນນີ້ເຮົາບໍ່ໄດ້ກິນດົນແລ້ວເນາະ. ອັນນີ້ກະເພົາໄກ່ ແລ້ວກະມີເຂົ້າເຈົ້າ ແລ້ວກະມີໄຂ່ດາວ ແລ້ວກະມີນ້ຳຊຸບ. ແຊບ. ອາຫານຂອງເຮົາກໍແຊບຫຼາຍເນາະ ກະເພົາໄກ່. ມື້ນີ້ໄດ້ກິນເປັບຊີກໍມີແຮງ ເພາະວ່າເຮົາຍ່າງເລາະ ຢາກເມື່ອຍໜ້ອຍໜຶ່ງເນາະ. ຖົງເຮົາມັນໜັກໜ້ອຍໜຶ່ງ ເອົາເຄື່ອງມາຫຼາຍໂພດ. ເຮົາຄິດວ່າຊິເອົາເຄື່ອງເກັບອອກ ເພາະວ່າໂຕນີ້ມັນຢາກໜັກໜ້ອຍໜຶ່ງເນາະ. ເຄື່ອງເຮົາມາຢ້ຽມຢາມປະເທດລາວກໍມີແຕ່ເທົ່ານີ້ເນາະ ບໍ່ໄດ້ມີຫຼາຍ. ຖົງພາຍຖົງໜຶ່ງ ແຕ່ວ່າມັນຢາກໜັກໂພດ. ແລ້ວເຮົາກໍມີເກີບແຕະ ເກີບແຕະ. ດຽວນີ້ກິນເຂົ້າອີ່ມແລ້ວ ກໍຊິໄດ້ນັ່ງພັກຜ່ອນຈັກໜ້ອຍເນາະ. ເຮົາກໍຊິຊອກຫາໂຮເທວ ຊອກຫາໂຮເທວທີ່ເຮົາຊິໄປເຊົ່າມື້ແລງນີ້. ເຮົາຊິໄປຢູ່ບ່ອນໃໝ່ຕະຫຼອດເນາະ ແບບໄປເລື້ອຍໆ. ມື້ນີ້ຍັງຄິດຢູ່ວ່າຊິໄປຢູ່ບ່ອນໃດ. ແລ້ວກໍຖ່າຍໃຫ້ພີ່ນ້ອງໄດ້ເບິ່ງນີ້ ໂຮງແຮມຢູ່ປະເທດລາວກໍບໍ່ໄດ້ແພງເນາະ. ແບບໂຕນີ້ນີ້ ອັນເພິ່ນວ່າ 7.0 review very good condition ລາຄາ 390,000. ອັນນີ້ກໍບໍ່ແພງເນາະ ໂຕນີ້ 300,000 ປະມານ 13 ດອນ ລາວໂຮມເນາະ. ຄືນໜຶ່ງ ໂຕນີ້ 13 ໂດລາ. Rainbow Hotel ວຽງຈັນ ໂຕນີ້ປະມານ 12 13 ໂດລາເນາະ. Mekong Riverside ອັນນີ້ກໍຊິຢູ່ຄີມຂອງ ໂຕນີ້ກໍລາຄາ 13 ດອນປາຍນີ້ເນາະ ບໍ່ໄດ້ແພງ. ວຽງຈັນ Star Hotel ກໍປະມານ 300,000 13 ໂດລາ. ໂຕນີ້ 300,000 13 ໂດລາ 300,000 200,000 ກໍປະມານ 12 ໂດລານະ. ເຮົາກໍຊິນັ່ງພັກຜ່ອນຈັກໜ້ອຍ ແລ້ວກໍຊິຊອກເບິ່ງໂຮເທວເນາະ ວ່າບ່ອນໃດມັນຈັ່ງຊິຄັກ. ອັນນີ້ເຮົາກໍໄດ້ອອກມາກິນອາຫານເຊົ້າຢູ່ຮ້ານອາຫານນີ້ເນາະ ກິນກະເພົາໄກ່ ອາຫານເພິ່ນກໍແຊບຫຼາຍ ລາຄາກໍບໍ່ໄດ້ແພງເນາະ 55,000 ຈານໜຶ່ງ. ວິດີໂອນີ້ກໍຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ວ່າສີຫອມເປັນແບບໃດເນາະ. ປັດຈຸບັນນີ້ເພິ່ນກະມີການກໍ່ສ້າງຫຼາຍ ແປງຫົນທາງໃໝ່. ເຮົາຄິດວ່າມາທ່ຽວເທື່ອໜ້ານີ້ກະຊິສວຍງາມຂຶ້ນກວ່າເກົ່າເນາະ. ໂອເຄ ບັດນີ້ກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.